ຫາຈັງຫວະເຂົ້າເທຣດດ້ວຍວິທີການອ່ານກຣາຟງ່າຍໆ ສະໄຕຂອງນຸດເອງ. ສະບາຍດີເດີທຸກຄົນເດີ, ສຳລັບໃຜທີ່ລໍຖ້າ EP 5 ກົດຕິດຕາມໄວ້ເລີຍ, ຊຶ່ງ EP ນີ້ກະເປັນ EP 5 ເນາະ ທີ່ເຮົາຈະມາແຊແນວທາງໃນການເທຣດ. ນີ້ກະເອີ້ນວ່າເປັນຕະຫຼາດວັນອາທິດເນາະ, ຊຶ່ງມື້ນີ້ເຮົາກະມາເທຣດໃນຊ່ວງ 9 ໂມງ. ຕະຫຼາດກະຄ່ອນຂ້າງຈະສະວິງໃນຊ່ວງເສົາອາທິດ, ສະນັ້ນແລ້ວເຮົາຕ້ອງໄດ້ລະມັດລະວັງໃນການເທຣດໃຫ້ເຖິງທີ່ສຸດເລີຍ. ສ່ວນຫຼາຍຕະຫຼາດກະຈະມີແຕ່ໄສ້ທຽນເນາະ, ສະນັ້ນເຮົາຕ້ອງລະມັດລະວັງທີ່ສຸດໃນໂຊນນີ້. ຊຶ່ງວ່າດຽວເຮົາມາເລີ່ມວິເຄາະຕະຫຼາດນຳກັນເລີຍເນາະ. ໂຊນທີ່ເຮົາເຫັນຜັນຜວນທີ່ຈະເປັນໂຊນຕ້ານຫຼັກໆເລີຍເນາະ ທີ່ນຸດເອງເຫັນກະຈະເປັນໂຊນນີ້. ຊຶ່ງວ່າຕະຫຼາດນີ້ນະ ປັດຈຸບັນນີ້ຖືວ່າກຳລັງເຮັດໂຄງສ້າງເປັນເທຣນຂາຂຶ້ນ, ແຕ່ໂຊນນີ້ນຸດເອງມອງວ່າອາດຈະພັກໂຕເລັກນ້ອຍເນາະ ແລ້ວກະມີໂອກາດທີ່ຈະດັນຂຶ້ນໄປຕໍ່ໄດ້. ຊຶ່ງວ່າໃນອໍເດີນີ້ກະໄດ້ຊິມອໍເດີບາຍອອກໄປເນາະ, ໄປໜ້ອຍໜຶ່ງ ບໍ່ໄດ້ໄປຫຼາຍເນາະ, ເພາະວ່າອໍເດີນີ້ເປັນອໍເດີທີ່ວ່າເທສຕະຫຼາດເນາະ ວ່າຕະຫຼາດຈະໄປໃນທິດທາງ ຫຼືວ່າຮູບແບບທາງໃດ. ຖ້າເປັນເທຣນຂາຂຶ້ນເລີຍກະຖືວ່າດີເນາະ, ແຕ່ຖ້າຫາກວ່າກຣາຟຍັງໄຊເວນີ້ ໂອ້ ເຮົາກະເຈັບເສັ້ນເຕີບເນາະ. ໂອເຄ ຊຶ່ງດຽວເຮົາມາເບິ່ງຖານຮັບ. ຕອນນີ້ເຮົາຈະຕີເປັນຖານຮັບ ແລະ ຖານຕ້ານໃນກອບລາຄານ້ອຍໆກ່ອນເນາະ, ເພາະວ່າກຣາຟມັນຈະຜັນຜວນໃນກອບນີ້. ຖ້າຫາກວ່າໃນອະນາຄົດຕະຫຼາດເກີດການປ່ຽນແປງ, ເຮົາກໍຈະຕ້ອງໄດ້ແນມຕະຫຼາດໃນອີກມຸມມອງໜຶ່ງອີກຄັ້ງໜຶ່ງເນາະ. ໂອ້ຍ ຂຶ້ນໄປຕໍ່ບໍ່ໄດ້ເນາະ, ຂຶ້ນໄປເກັບໄສ້ແລ້ວກະທຸບລົງມາຄືນ. ໂອເຄ ສຳລັບອໍເດີນີ້ຈະໄປຢູ່ 5 ຫຼຽນເນາະ. ເຮົາຕ້ອງມາເບິ່ງພຶດຕິກຳຂອງອໍເດີນີ້. ຖ້າຫາກວ່າອໍເດີນີ້ນະ ແທ່ງທຽນສາມາດຢືນ ຫຼືວ່າປິດເປັນແທ່ງຕັນແບບນີ້ເນາະ, ຖ້າຫາກວ່າປິດເປັນແທ່ງຕັນຈັ່ງຊີ້ ກໍຄືເຮົາຊິຕາມຊື້ຂຶ້ນໄປຕໍ່. ອຸ້ຍ ຄືນິ່ງຈັ່ງຊີ້. ໂອເຄ ອໍເດີນີ້ເຮົາຊິຕາມຊື້ຂຶ້ນໄປຕໍ່ ເພາະວ່າໃນໂຊນນີ້ນະ ເຫັນບໍ່ທຸກຄົນ ມັນຈະກໍ່ໂຕເປັນແທ່ງຂຽວເນາະ, ມັນພະຍາຍາມກໍ່ໂຕ ຫຼືວ່າປັບໂຕເປັນເທຣນຂາຂຶ້ນຢູ່. ສະນັ້ນຈັງຫວະນີ້ກໍຄືເຮົາຈະຫຼິ້ນຕາມຊື້ໄປກ່ອນເນາະ. ໂອເຄ ມາລຸ້ນເບິ່ງນຳກັນເນາະວ່າອໍເດີນີ້ຊິມີກຳໄລບໍ່. ເອົ້າ ຄືກົດລົງເທື່ອລະໜ້ອຍແບບນີ້. ເອີຍ ເອີຍ ຢ່ານະ. ນິ່ງໄວ້ກ່ອນ ນິ່ງ. ອຸ້ຍ ໂອ້ຍ ລັກສະນະແບບນີ້ຊັດເລີຍທຸກຄົນ. ຮູ້ລະ ອໍເດີນີ້ ລົງມາຊະ. ໂອເຄ ອໍເດີນີ້ກໍຖືວ່າພາດໄປເນາະ. ຈະເປັນແບບນີ້ໃດ໋ ລັກສະນະຕະຫຼາດວັນເສົາວັນອາທິດ ມັນຈະຄ່ອນຂ້າງຫຼິ້ນກັບອາລົມ ແລ້ວກໍຫຼິ້ນກັບຄວາມຮູ້ສຶກຂອງເຮົາ. ສະນັ້ນເຮົາຢ່າໄປໃຊ້ອາລົມໃນການເທຣດ. ໂອເຄ ອໍເດີນີ້ຈະໄປຢູ່ປະມານ 12 ຫຼຽນ. ສັງເກດເບິ່ງອໍເດີນີ້ນຳກັນ, ສັງເກດພຶດຕິກຳສາມແທ່ງທີ່ເກີດ ຈະຖິ້ມໄສ້ເນາະ. ໂອເຄ ອໍເດີນີ້ເຮົາຈະໄປຂາຍ. ເຮົາຈະຕ້ອງປ່ຽນທາງຫຼິ້ນລະ ເພາະວ່າເຮົາຊິໄປຕາມເທຣນ ຕາມເທຣນ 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 ແບບນີ້ມັນກະບໍ່ໄດ້ເນາະ. ເພາະວ່າຫຍັງ? ເຮົາຕ້ອງຫຼິ້ນຕາມພຶດຕິກຳຂອງຕະຫຼາດ. ກະລຸ້ນເບິ່ງນຳກັນເນາະວ່າ ອໍເດີນີ້ເຮົາຊິລອດຫຼືຊິລ່ວງ. ກໍຄືຖ້າພາດອໍເດີນີ້ ເຮົາຊິອອກຈາກຕະຫຼາດທັນທີເລີຍເນາະ, ເພາະວ່າໄປຕໍ່ນີ້ເຮົາກະແຮ່ງຊິບໍ່ຮູ້ຊິເທຣດຊ້ຳ. ເພາະວ່າຫຍັງ? ຕາມກະເສຍ ສວນກະເສຍ. ເອີຍ ລົງມາໄດ້ບໍ່? ທຸບລົງມາລູກ. ສາມ ສອງ ໜຶ່ງ ໂອເຄ. ໂອ້ຍ ໃຈຫາຍໃຈຄວ່ຳ. ຕອນນີ້ກໍຄືເປັນແທ່ງທຽນສະຫຼັບປິດມາ ປິດແດງມາຢູ່ ໜຶ່ງ ສອງ ສາມ ສີ່ ອໍເດີຕິດເນາະ, ປິດແດງມາຢູ່ສີ່ອໍເດີຕິດ. ສັງເກດເບິ່ງລັກສະນະຂອງອໍເດີນີ້ ມີການທຸບໂຕລົງມາເນາະ ແລ້ວກໍມາຕາມໂຊນນີ້ ແລ້ວເກີດມີແຮງຊື້ດັນລາຄາຂຶ້ນ. ຊຶ່ງໃນໂຊນນີ້ນຸດເອງມອງວ່າ ໂອເຄ ແຮງຊື້ເລີ່ມເຂົ້າມາຫຼາຍລະ ອໍເດີນີ້ເລີຍຕາມຊື້ຂຶ້ນໄປເນາະ. ເອົ້າ ອຸ້ຍ ລົງມາປິດແດງຊ່ວງທ້າຍ, ມີແຮງຂາຍກົດລົງມາຊ່ວງທ້າຍແບບນີ້ ໂອກາດທີ່ກຣາຟມັນຊິດັນລົງມາຕໍ່ນີ້ນະ ມັນມີສູງກວ່າ. ນຸດເອງມອງແບບນີ້ ຕາມທີ່ຕົວເອງເນາະ ເຄີຍເທຣດມາ ແລ້ວກະຈື່ພຶດຕິກຳຂອງຕະຫຼາດມາເນາະ ກະຊິເປັນລັກສະນະປະມານນັ້ນ. ຊຶ່ງອໍເດີນີ້ກະຮູ້ລະເນາະ ບໍ່ຄ່ອຍໄດ້ຄາດຫວັງປານໃດ ແຕ່ກະພາວະນາໃຫ້ຂຶ້ນໄປກ່ອນ. ໂອ້ຍ ຄັນຍຶກຍັກແບບນີ້ນີ້ ໂອກາດໜ້ອຍແຮງ. ໂອເຄເນາະ ອໍເດີນີ້ກໍຖືວ່າເຮົາພາດໄປ. ຕອນນີ້ກໍຄືເຮົາຂາດທຶນຢູ່ 2 ຫຼຽນ. ເຮົາຂາດທຶນຢູ່ປະມານ 2 ຫຼຽນປັດຈຸບັນນີ້. ຕະຫຼາດມື້ນີ້ສ່ວນຫຼາຍມັນຈະແບບຫຼອກເນາະ, ມັນຈະແບບວ່າຫຼອກໃຫ້ເຮົາອອກອໍເດີ, ກໍຄືມັນຈະຫຼອກໃນແທ່ງຕາລໍຊື້ອະ. ຕ້ອງລະມັດລະວັງເດີທຸກຄົນ ໃຜທີ່ເທຣດມື້ນີ້ນະ. ແຮງຊື້ດັນຂຶ້ນ. ໂອ້ ແຮງຊື້ມາແຮງແບບນີ້ ເຮົາຈະຕາມຊື້ຂຶ້ນໄປເລີຍ, ເພາະວ່າແຮງຊື້ມັນຢາກຈະຂຶ້ນໄປຕັ້ງແຕ່ສອງສາມແທ່ງຫຼັງໆລະ. ແຕ່ຄັນວ່າອໍເດີນີ້ພາດກໍຄືຊິຢຸດເລີຍເນາະ, ເພາະວ່າໄປຕໍ່ນີ້ແຮ່ງຊິເຈັບເສັ້ນເລີຍ. ຂຶ້ນໄປກ່ອນ ຂຶ້ນໄປກ່ອນ. ຮຸ່ນໃດບາດເພິ່ນໄດ້ຂຶ້ນ ເພິ່ນກະ ໂອ້ຍ ຈວດປານຈະຫຼວດເລີຍ. ອຸ້ຍ ຢ່າກົດແບບນີ້ໃດ໋. ຂຶ້ນໄປກ່ອນ ຂຶ້ນໄປເລີຍ. ໂອ້ຍ ສຸລົງມາຢອກ. ພຸ້ນໃດ ບາດເພິ່ນໄດ້ຂຶ້ນປານຈະຫຼວດ ຈຸເຈົ້າເອີຍ ຕະຫຼາດມື້ນີ້. ໂອເຄ ວິນໄປ. ມື້ນີ້ມີກຳໄລເທົ່າໃດກະເອົາສ່ຳນັ້ນໄປກ່ອນຊະ, ເພາະວ່າມື້ນີ້ວິນເຣດຂອງເຮົາບໍ່ຄ່ອຍສູງເນາະ, ຕະຫຼາດມັນຜັນຜວນເກີນເນາະ. ໂອເຄ ມື້ນີ້ກໍເກັບກຳໄລໄປຢູ່ 5 ຫຼຽນ ເກັບໄປຢູ່ສ່ຳນີ້ແຫຼະສຳລັບມື້ນີ້ ແລ້ວເຈີກັນໃນ EP ຕໍ່ໄປ.